ສະບາຍດີທຸກຄົນ, ນ້ອງເອງມີຊື່ວ່ານາງ ຈິນດາມະນີ ສີສົມບູນເນາະ. ຕອນນີ້ນ້ອງຢູ່ທີ່ວັດຈອມເພັດ ບ້ານດອນຄໍ ນະຄອນປາກເຊ ແຂວງຈຳປາສັກເນາະ. ເຊິ່ງວ່າມື້ນີ້ຮູ້ສຶກເປັນກຽດຫຼາຍທີ່ວ່າໄດ້ຮັບໜ້າທີ່ມາປະກາດຂ່າວເຄາະທີ່ສຳຄັນຂອງວັດຈອມເພັດເນາະ. ມື້ນີ້ເພິ່ນຈະໄດ້ມີການສະເຫຼີມສະຫຼອງຮັບຮອງເອົາວັດຈອມເພັດ ແລະ ການແກະສະຫຼັກຫີນ ເປັນມໍລະດົກທາງດ້ານວັດທະນະທຳທ້ອງຖິ່ນຂອງແຂວງຈຳປາສັກເນາະ. ຕອນນີ້ກໍໃກ້ຈະຮອດວາລະການເປີດພິທີຂອງເພິ່ນແລ້ວ, ກໍມີຫຼາຍໆຄົນທີ່ວ່າໄດ້ມາເຂົ້າຮ່ວມ, ບໍ່ວ່າຈະເປັນອົງການຈັດຕັ້ງທີ່ກ່ຽວຂ້ອງ ຫຼືວ່ານັກຮຽນນັກສຶກສາ, ຂະບວນແຫ່ຕ່າງໆ ມີຢູ່ 15 ຂະບວນດ້ວຍກັນ ເພື່ອເປີດພິທີຢ່າງຟົດຟື້ນ. ເຊິ່ງວ່າຢູ່ທາງດ້ານຫຼັງຂອງພວກເຮົາຕອນນີ້ ກໍແມ່ນມີຫຼາຍໆຂະບວນທີ່ວ່າໄດ້ກະກຽມເພື່ອໄປເຕົ້າໂຮມເປັນກ້ອນກຳລັງໃຫຍ່ເພື່ອໄປແຫ່ເນາະທຸກຄົນ. ທາງຫຼັງເຮົາແມ່ນຈະມີທັງພະສົງສາມະເນນ ແລະ ຂະບວນກວຽນທີ່ວ່າມີພະທີ່ແກະສະຫຼັກມາຈາກຫີນນັ້ນເນາະທຸກຄົນ. ເຊິ່ງຂະບວນຂອງເພິ່ນນອກຈາກຈະມີພະແລ້ວ ກໍຍັງມີໃບຢັ້ງຢືນເພື່ອເປັນມໍລະດົກເນາະທຸກຄົນ. ເຊິ່ງຕອນນີ້ຢູ່ທາງດ້ານຫຼັງຂອງເຮົາກໍແມ່ນຊ້າງທີ່ວ່າເພິ່ນໄດ້ກະກຽມເພື່ອຈະໄປເດີນຂະບວນຢູ່ໃນ 15 ຂະບວນແຫ່ນັ້ນເອງ. ຕອນນີ້ເຮົາຊິພາທຸກຄົນມາສຳພາດອີກຂະບວນໜຶ່ງທີ່ວ່າເພິ່ນຊິໄດ້ມີການສະແດງເນາະ. ນີ້ແມ່ນການສະແດງ ຫຼືວ່າເປັນຂະບວນແຫ່? ການສະແດງແຫ່ ຂະບວນແຫ່. ເປັນການສະແດງຫຍັງ? ນີ້ເພິ່ນເອີ້ນວ່າ ສະແດງເສືອລາກຫາງ. ເສືອລາກຫາງເນາະທຸກຄົນ. ວ້າວ ຖືວ່າໜ້າສົນໃຈ. ມີຈັກຄົນຢູ່ໃນຂະບວນ? ປະມານ 14 ຄົນ. ນ້ອງແມ່ນຫຍັງນີ້? ເປັນເສືອ. ໂອ້ ເປັນລີງ ເປັນລີງເນາະທຸກຄົນ ບໍ່ແມ່ນເສືອ. ນີ້ທາງດ້ານຫຼັງຂອງເຮົາກໍແມ່ນພາກສ່ວນມາຈາກທະນາຄານ ST Bank ແມ່ນບໍ່? ໂດຍ ນ້ອງຂໍສຳພາດຄວາມຮູ້ສຶກທີ່ເຂົ້າຮ່ວມໃນງານ. ຄວາມຮູ້ສຶກທີ່ເຂົ້າຮ່ວມຄືມື້ນີ້ກໍຖືວ່າເປັນໂອກາດອັນຍິ່ງໃຫຍ່ເນາະ ຂອງມື້ນີ້ເນາະ ສຳລັບທະນາຄານ ST ຂອງພວກເຮົາເນາະ ກໍຖືວ່າໄດ້ມາຮ່ວມສ້າງນ້ຳທຳບຸນກັບທາງວັດຈອມເພັດເນາະ ບ້ານດອນຄໍຂອງພວກເຮົາເນາະ. ເຊິ່ງຕອນນີ້ແມ່ນເພິ່ນໄດ້ມີການກະກຽມຂະບວນແຫ່ເພື່ອສະສົມກ້ອນກຳລັງທີ່ຈະໄດ້ແຫ່ເຂົ້າມາຕັ້ງແຕ່ທາງດ້ານໜ້າວັດເຂົ້າມາໃນງານເພື່ອເປີດພິທີເນາະທຸກຄົນ. ທຸກຄົນ ຕອນນີ້ຂະບວນແຫ່ເພິ່ນກຳລັງເຄື່ອນເຂົ້າມາເນາະ ມີປະມານ 15 ຫາ 16 ຂະບວນ. ແຕ່ລະຂະບວນຈະເປັນແນວໃດນັ້ນ ເຮົາໄປຮັບຊົມກັນເລີຍ. ໃນຂະນະດຽວກັນ ງານແກະສະຫຼັກຫີນກໍເປັນສິລະປະພື້ນບ້ານທີ່ວ່າຜ່ານການຖ່າຍທອດຂອງຊ່າງທ້ອງຖິ່ນທີ່ວ່າມີຝີມືເນາະທຸກຄົນ. ເປັນງານແກະສະຫຼັກທີ່ມີຄວາມລະອຽດ ແລະກະມີເອກະລັກສະເພາະໂຕ. ນອກຈາກນີ້ກໍຍັງມີຄວາມໝາຍອັນເລິກເຊິ່ງຢູ່ເນາະທຸກຄົນ. ແລະຢູ່ທາງດ້ານຫຼັງຂອງເຮົາກໍແມ່ນພະໃຫຍ່ທີ່ເປັນຈຸດໄຮໄລຂອງງານ. ເຊິ່ງພະໃຫຍ່ນີ້ກໍແມ່ນທຸກຄົນທີ່ວ່າໄດ້ມາປາກເຊບໍ່ຄວນພາດ ເພາະວ່າເປັນຈຸດດຶງດູດຂອງວັດ ທີ່ວ່າໃຫ້ທຸກຄົນມາກາບໄຫວ້ຂໍພອນກັນໄດ້.